ຄັບ ສະບາຍດີເນາະ ເຮົາມາຣີວິວເຕົ້າປືນລົມເນາະ ເຕົ້າປືນລົມ. ອັນນີ້ເນາະ ໂຕນີ້ຈະເປັນໂຊກລົດຈັກເນາະ ໂຊກໜ້າລົດຈັກ. ນີ້ເປັນໂຕນີ້ນີ້ ໂຕນີ້ເອົາໃນລົດຈັກເນາະ. ເຮົາຊິມາຣີວິວເນາະ ມັນຈະຂີ້ຮ້າຍໜ້ອຍໜຶ່ງເນາະ ແຕ່ໃຊ້ງານໃຊ້ການໄດ້ເນາະ ຍິງໄດ້ເນາະ. ເລົາເຮັດນີ້ເປັນເລົາເບີ 2 ເນາະ. ເຮົາຕ້ອງເຈາະຮູກ່ອນເນາະ ເຈາະຮູແລ້ວກະຫາແນວມາຂວານ ຂວານ ຂວານ ນອນຮູທີ່ເຮົາເຈາະນັ້ນ ບໍ່ໃຫ້ມັນບາດໂອລິງເນາະ ບໍ່ໃຫ້ໂອລິງຖືກບາດເນາະ ເນາະ. ມັນຈະຂີ້ຮ້າຍແຕ່ໃຊ້ງານໃຊ້ການໄດ້ເນາະ. ທາງນີ້ຈະເປັນຮູຫວ່ານລົດຈັກເນາະ ຮູຫວ່ານລົດຈັກ ເຮົາເອົາສະປຣິງອອກແລ້ວ ຄລິບໜ້າຈັ່ງມາສອນເອົາສະປຣິງອອກໃນຮູຫວ່ານລົດຈັກນີ້. ແຕ່ເຮົາບໍ່ເອົາອອກ ສູບບໍ່ໄດ້ເນາະ. ນີ້ເນາະ ລະບົບໄກ ເຮົາກະເຈາະຮູທາງລຸ່ມເນາະ ເຮັດເອົາໂຕນີ້ຂຶ້ນໄປດັນເວັນເນາະ ດັນເຫຼັກໃສ່ໂອລິງນີ້ເນາະ. ນີ້ ໂຕນີ້ເດີ ເຮົາບໍ່ມີໂອລິງ ເຮົາເອົາສາຍນ້ຳມັນລົດຈັກເນາະ ເອົາເຈລົງໜ້ອຍໜຶ່ງ ແລ້ວເອົາສາຍນ້ຳມັນລົດຈັກໃສ່ ສາຍນ້ຳມັນລົດຈັກ ທໍ່ນ້ຳມັນລົດຈັກໃສ່. ເຮົາເຈາະຮູທາງລຸ່ມເນາະ ນີ້ເນາະ ເພື່ອຊິໃຫ້ໄກຂຶ້ນໄປດັນເນາະ ດັນບໍ່ໃຫ້ມັນລັກລັນ ບໍ່ໃຫ້ມັນລັນເນາະ. ນີ້ເນາະ ນີ້ ເຫັນບໍ່ນີ້ ເຫັນບໍ່ນີ້? ຊຸກມານີ້ບໍ່ລັກລັນເນາະ ນີ້ ບໍ່ລັກລັນເນາະ ບໍ່ລັກລັນເນາະ. ເຮົາທັນລະເຮັດແລ້ວເນາະ ແຜ່ນໜັງເຮົາເຮັດແລ້ວ ເຮົາກໍຈະເອົາສະປຣິງໃສ່ເນາະ ເຮົາເອົາສະປຣິງໃສ່ ເອົາສະປຣິງໃສ່ເພື່ອມັນລັກລັນເນາະ. ນີ້ເນາະ ນີ້ທັນລະເອົາສະປຣິງໃສ່ເນາະ ນີ້ເນາະ. ອັນນີ້ກະຢັນແໜ້ນຈົນວ່າເນາະ ເບິ່ງເຮົາເກາະເນາະ ເບິ່ງເດີ ເຮົາເກາະເດີ ນີ້ເນາະ ເບິ່ງ ໃຫ້ເບິ່ງໃໝ່ເນາະ ນີ້ ຊິລຳບາກໜ້ອຍໜຶ່ງເນາະ ບໍ່ມີຄົນຖືກ້ອງໃຫ້. ນີ້ເກາະ ເກາະແໜ້ນນີ້ ເກາະໄກ ນີ້ເນາະ ມັນຈະລຳບາກເນາະ ບໍ່ມີຄົນຖືກ້ອງໃຫ້. ນີ້ເນາະ ໃຜບໍ່ເຂົ້າໃຈຫຍັງກະຖາມມາເນາະ ໃຜບໍ່ເຂົ້າໃຈຫຍັງກະຖາມໄດ້ເນາະ. ນີ້ເນາະ ມັນຊິບໍ່ສວຍງາມ ແຕ່ຍິງໄດ້ເນາະ ໃຊ້ງານໃຊ້ການໄດ້. ຈົບຄລິບພຽງເທົ່ານີ້ເນາະ.